ຄວາມສຸກຂອງຄົນເຮົາມັນອາດຊິບໍ່ຄືກັນເດ້ທຸກຄົນ. ຄວາມສຸກຂອງເຮົາແຕ່ລະຄົນອາດຊິມັກແຕກຕ່າງກັນອອກໄປ. ຄວາມສຸກຂອງບາງຄົນອາດຊິມັກແບບຕົ້ມ, ບາງຄົນອາດຊິມັກແບບປີ້ງ, ບາງຄົນອາດຊິມັກແບບທອດ, ບາງຄົນອາດຊິມັກແບບຈືນ ກໍແລ້ວແຕ່ ແຕກຕ່າງກັນອອກໄປ. ຖ້າສະນັ້ນແລ້ວຢ່າພ້າວຕັດສິນຄົນອື່ນຈາກພາຍນອກ. ເຮົາຕ້ອງມຸດເຂົ້າໄປແກະສົ້ງເສື້ອຜ້າເຂົາ ແລ້ວກໍຈັ່ງຕັດສິນຈາກພາຍໃນ. ຖ້າຜູ້ໃດໄດ້ເບິ່ງໄປຮອດຈຸດນັ້ນ ກໍສາມາດລວນລາມໄດ້ເລີຍກໍດີຄືກັນ. ເພາະວ່າການໄດ້ລວນລາມມັນອາດຊິເຮັດໃຫ້ເຮົາມີຄວາມສຸກອີກແບບໜຶ່ງ. ນີ້ແຫຼະທຸກຄົນເອີຍ ຄວາມສຸກຂອງຄົນເຮົາມັນບໍ່ຄືກັນອີ່ຫຼີ. ບາງຄົນອາດຊິບໍ່ມັກຄວາມສຸກ, ບາງຄົນອາດຊິມັກລາບແນວນີ້, ລາບ ກ້ອຍ ຊອຍຈຸ. ຖ້າແບບນີ້ນະ ເຂົາເອີ້ນວ່າຄົນບໍ່ຄ່ອຍມີຄວາມສຸກ. ຫຼາຍຄົນອາດຊິສົງໄສ ແລະກໍງົງເນາະວ່າຂ້ອຍເວົ້າອີ່ຫຍັງອອກໄປ. ຫຼາຍຄົນອາດຊິຢາກຖາມວ່າຂ້ອຍເວົ້າອອກມາເພື່ອອີ່ຫຍັງ. ຫຼາຍຄົນບໍ່ຕ້ອງສົງໄສດອກເນາະ ເພາະວ່າຂ້ອຍເອງກໍຍັງສົງໄສຂ້ອຍເອງຄືກັນວ່າຂ້ອຍເວົ້າອອກໄປໄດ້ແນວໃດ. ຕອນນີ້ໃນສະໝອງຂ້ອຍໜ້າຊິຂາດວິຕາມິນ B12 ເພາະວ່າວິຕາມິນ B12 ມັນຊ່ວຍໃນເລື່ອງລະບົບປະສາດ ແລະກໍສະໝອງ. ມັນເລີຍເຮັດໃຫ້ຂ້ອຍເວົ້າໄປໂລດ ສັບສົນວຸ່ນວາຍແນວໜຶ່ງ ກໍອົດເອົາເດີທຸກຄົນ. ຄລິບນີ້ອາດຊິບໍ່ມີປະໂຫຍດ ແລະກໍບໍ່ມີສາລະ ແລະກໍບໍ່ມີຫາອີ່ຫຍັງທັງນັ້ນ. ຜູ້ໃດທີ່ເບິ່ງມາຮອດນີ້ກໍຝາກກົດໄລ ກົດຕິດຕາມໃຫ້ແດ່ເດີທຸກຄົນ. ກົດໄລກັບກົດຕິດຕາມມັນກໍບໍ່ໄດ້ໜັກປານໃດຫັ້ນນະ, ມັນບໍ່ໄດ້ຍາກຄືຕັ້ງໂຮງສີປານໃດດອກ, ກົດໃຫ້ຂ້ອຍຊະ.